ໂຄງການມະຫາວິທະຍາໄລຄຸນສັນສາທາລະນະລັດເກົາຫຼີ ໄດ້ຊ່ວຍເຫຼືອປັບປຸງ ແລະ ກໍ່ສ້າງຫ້ອງນ້ຳໃຫ້ກັບໂຮງຮຽນປະຖົມສົມບູນດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງແມ່ນໜຶ່ງໃນການຊ່ວຍເຫຼືອທີ່ມີຄວາມໝາຍຄວາມສຳຄັນໂດຍກົງຕໍ່ກັບວຽກງານການສຶກສາ. ນີ້ເປັນຄັ້ງທີສາມທີ່ໂຄງການມະຫາວິທະຍາໄລຄຸນສັນສາທາລະນະລັດເກົາຫຼີ ໄດ້ໃຫ້ການຊ່ວຍເຫຼືອພື້ນຖານໂຄງລ່າງຂອງວຽກງານການສຶກສາ, ເຊິ່ງໃນສົກປີ 2025-2026 ທາງໂຄງການແມ່ນໄດ້ຊ່ວຍປຸກຫ້ອງນ້ຳໃນມູນຄ່າເກືອບ 60 ລ້ານກີບ. ການມີສ່ວນຮ່ວມໃນການຊ່ວຍເຫຼືອພື້ນຖານໂຄງລ່າງ, ໂດຍສະເພາະກໍແມ່ນການປຸກສ້າງຫ້ອງນ້ຳໃຫ້ກັບໂຮງຮຽນ, ແມ່ນກິດຈະກຳອາສາສະໝັກເພື່ອການສຶກສາ ແລະ ໄດ້ເລືອກເອົາໂຮງຮຽນທີ່ຕ້ອງການການປັບປຸງສະພາບແວດລ້ອມ ແລະ ຄວາມຊ່ວຍເຫຼືອທີ່ແທ້ຈິງ, ຈຶ່ງໄດ້ໃຫ້ການຊ່ວຍເຫຼືອໂຮງຮຽນແຫ່ງນີ້. 예, 동막하이 초등학교의 교육 환경을 개선하는 것에도 저희는 관심이 있습니다. 그래서 예산을 절감을 해서 이 학교에 부족한 시설이 무엇인가를 파악을 했고, 그 중에 하나가 화장실이라는 것을 저희들이 알게 되었습니다. 그래서 예산이 부족하지만 저희들이 아껴서 화장실을 새로 개축하는 것이 좋겠다. 그래서 화장실 건설 비용을 저희들이 지원하게 되었습니다. 예, 저희들이 해외 봉사를 할 때 교육의 효과가 가장 큰 학교를 선택을 합니다. 그래서 동막하이의 여러 초등학교 중에서도 교육 환경이 안 좋고 저희들의 교육 봉사가 필요한 학교를 저희들이 찾아봤습니다. 그래서 동막하이 초등학교가 저희들의 도움이 가장 필요한 학교라는 것을 저희들이 알게 되었고 추천을 받았고 그래서 동막하이 초등학교를 선택하게 되었습니다. ນີ້ຂ້າພະເຈົ້າກໍຮູ້ສຶກພາກພູມໃຈທີ່ສຸດ ໂຮງຮຽນຂອງພວກເຮົາໄດ້ຮັບຫ້ອງນ້ຳຫຼັງໃໝ່ ເພາະວ່າຜ່ານໆມາຫັ້ນ ໂຮງຮຽນຂອງພວກເຮົາກໍແມ່ນມີຄວາມລຳບາກເນາະ ຫ້ອງນ້ຳບໍ່ພຽງພໍກັບຈຳນວນນັກຮຽນເນາະ ຫ້ອງນ້ຳກໍເປ່ເພ ແລ້ວກໍຖືວ່າມື້ນີ້ແມ່ນພວກເຮົາໄດ້ຮັບຫ້ອງນ້ຳຫຼັງໃໝ່ ໃຫ້ພວກນ້ອງໄດ້ສາມາດຊົມໃຊ້ເນາະ ແລ້ວກໍພວກເຮົາຂໍໃຫ້ຄຳໝັ້ນສັນຍາວ່າ ພວກເຮົາຈະປົກປັກຮັກສາ ແລະກະນຳໃຊ້ໃຫ້ເກີດປະໂຫຍດສູງສຸດເນາະ ຈະຮັກສາອະນາໄມ ແນະນຳລູກຫຼານຫັ້ນແຫຼະເນາະ ໃຫ້ໃນການປົກປັກຮັກສາ ບໍ່ໃຫ້ມ້າງເພ ບໍ່ໃຫ້ທຳລາຍ ໃຫ້ສາມາດນຳມາໃຊ້ໄດ້ໃນໄລຍະຍາວຕໍ່ໆໄປ ແລ້ວກະຂອບໃຈທາງໂຄງການເພິ່ນເນາະ ຫຼືວ່າໂຮງຮຽນຈາກທາງວິທະຍາໄລຄຸນສັນ ທີ່ໄດ້ໃຫ້ການຊ່ວຍເຫຼືອພວກເຮົາຫັ້ນມາຕະຫຼອດ ແລ້ວກະຫວັງຢ່າງຍິ່ງວ່າໃນອະນາຄົດເນາະ ທ່ານຈະໃຫ້ການຊ່ວຍເຫຼືອພວກເຮົາແບບນີ້ຕະຫຼອດໄປ. ການມີຫ້ອງນ້ຳທີ່ຖືກຫຼັກອະນາໄມ ແລະ ມີຄວາມສະອາດ ບໍ່ພຽງແຕ່ຊ່ວຍສ້າງສິ່ງແວດລ້ອມທີ່ດີໃນໂຮງຮຽນ, ແຕ່ຍັງຊ່ວຍສົ່ງເສີມສຸຂະພາບ, ສຸຂະອະນາໄມຂອງນັກຮຽນ, ຄູ, ອາຈານ ແລະ ບຸກຄະລາກອນທາງການສຶກສາ, ທັງເປັນການຫຼຸດຜ່ອນຄວາມສ່ຽງຈາກພະຍາດຕ່າງໆ. ນອກຈາກນັ້ນ, ການຊ່ວຍເຫຼືອດັ່ງກ່າວຍັງເປັນການສະທ້ອນໃຫ້ເຫັນເຖິງຄວາມເອົາໃຈໃສ່ຕໍ່ກັບວຽກງານການສຶກສາ ແລະ ພັດທະນາເດັກນ້ອຍຢ່າງຮອບດ້ານ, ເຊິ່ງເປັນພື້ນຖານທີ່ສຳຄັນໃນການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບໃນອະນາຄົດ.